ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມງານລາຍການໂທລະພາບແຂວງອຸດົມໄຊຂອງພວກເຮົາ ກໍໄດ້ມາສຳພາດກ່ຽວກັບຄອບຄົວຕົວແບບຢູ່ທີ່ບ້ານລ່ອງຍາ ເມືອງໄຊ ແຂວງອຸດົມໄຊ, ເຊິ່ງວ່າເປັນຄອບຄົວໜຶ່ງທີ່ວ່າຍຶດຖືອາຊີບລ້ຽງປາເປັນຫຼັກໃນການສ້າງເສດຖະກິດຄອບຄົວ. ເຊິ່ງວ່າຈະເປັນແນວໃດນັ້ນ ເຮົາໄປຮູ້ຈັກຄອບຄົວຕົວແບບພ້ອມໆກັນເລີຍ. ເມື່ອເວົ້າເຖິງການສ້າງເສດຖະກິດຄອບຄົວ ກໍມີຫຼາຍຮູບຫຼາຍແບບ, ລັກສະນະທີ່ແຕກຕ່າງກັນ, ອີງຕາມເງື່ອນໄຂສະພາບແວດລ້ອມ ແລະ ຄອບຄົວເປັນຫຼັກ. ດັ່ງຄອບຄົວລຸງຄຳສິງ, ປະຊາຊົນບ້ານລ່ອງຍາ, ເມືອງໄຊ, ແຂວງອຸດົມໄຊ. ໃນເມື່ອກ່ອນໄດ້ຍຶດຖືອາຊີບການເຮັດນາປູກເຂົ້າເພື່ອລ້ຽງຊີບ ແລະ ຂາຍຈຳນວນໜຶ່ງ, ແຕ່ກໍຍັງເຫັນວ່າຊີວິດການເປັນຢູ່ຂອງຄອບຄົວຂາດໆເຂີນໆ. ຍ້ອນຄວາມດຸໝັ່ນ, ຂະຫຍັນ, ອົດທົນ, ຜ່ານຜ່າອຸປະສັກນານາປະການ ແລະ ເຫັນໄດ້ເຖິງແນວທາງການປ່ຽນແປງໃໝ່ຮອບດ້ານຂອງສັງຄົມຍຸກປັດຈຸບັນ, ຈຶ່ງເຮັດໃຫ້ລຸງຄຳສິງມີແນວຄິດໃນການພັດທະນາຕົນເອງ ແລະ ຄອບຄົວ, ຈຶ່ງຫັນປ່ຽນຈາກເນື້ອທີ່ດິນທີ່ເຮັດນາປູກເຂົ້າໃນເມື່ອກ່ອນ ມາບຸກເບີກເປັນໜອງປາ. ໃນເບື້ອງຕົ້ນມີພຽງແຕ່ໜອງດຽວ. ຜ່ານການລ້ຽງມາເປັນໄລຍະໜຶ່ງ ເຫັນວ່າຜົນໄດ້ຮັບດີ. ເຊິ່ງວ່າເຮັດໄຮ່ເຮັດນານີ້ ມາຄິດສະເລ່ຍເບິ່ງແຕ່ລະປີ ຂາຍເຂົ້າບໍ່ເກີນປີລະໂຕນ. ປັດຈຸບັນນີ້ຫັນປ່ຽນມາລ້ຽງປາ, ມາລ້ຽງປານີ້ ລ້ຽງມາໄດ້ 5 ປີນີ້ແລ້ວ. ແປວ່າໃນປີໜຶ່ງຫັ້ນ ແປວ່າລາຍຮັບທັງທຶນທັງດອກເບ້ຍ ທັງທຶນທັງກຳໄລມາຫັ້ນ ແປວ່າ 100 ປາຍລ້ານ, 120 130 ລ້ານນີ້ຕໍ່ປີ. ເຊິ່ງວ່າປັດຈຸບັນນີ້ມາສ້າງຖຽງນານີ້ຕື່ມ ເປັນລາຍຮັບຂອງໜອງປານີ້ແຫຼະ ມາສ້າງເສດຖະກິດນີ້ ແປວ່າດີກວ່າເຮົາເຮັດນາຂາຍເຂົ້າ. ໃນເມື່ອເຫັນວ່າການລ້ຽງປາສ້າງລາຍຮັບເຂົ້າສູ່ຄອບຄົວ, ເຮັດໃຫ້ຄອບຄົວມີຊີວິດການເປັນຢູ່ນັບມື້ນັບດີຂຶ້ນເທື່ອລະກ້າວ ແລະ ສະດວກສະບາຍກວ່າການເຮັດນາ, ມີເວລາພັກຜ່ອນຫຼາຍຂຶ້ນ, ລຸງຄຳສິງຈຶ່ງໄດ້ບຸກເບີກໜອງປາຕື່ມອີກສອງໜອງ, ທັງລ້ຽງທັງຖອດຖອນປະສົບການໄປນຳ. ໂອ້ ໃນການຮັກສານີ້ກໍສະດວກສະບາຍດີ. ໜອງເຮົາມັນບໍ່ໄດ້ຕິດດິນໄຮ່ດິນນາຂອງຜູ້ອື່ນ. ດິນນາເຮົາກໍແຕ່ພຸ້ນ ແຕ່ພຸ້ນລົງມາ ລົງມານີ້ກໍແມ່ນນາເຮົາໝົດແລ້ວ ລົງໃສ່ຫ້ວຍ ນ້ຳສະອອກໃສ່ຫ້ວຍ ສະບາຍ ບໍ່ມີຂໍ້ຫຍຸ້ງຍາກ ສະບາຍດີ. ຜ່ານມານີ້ປີທຳອິດຫັ້ນແຫຼະ ແປວ່າວິຊາການ ເຕັກນິກວິຊາການເຮົາບໍ່ທັນມີ, ລ້ຽງຕາມມີຕາມເກີດ. ມາລ້ຽງມາແລ້ວ ປີທີໜຶ່ງ ປີທີສອງມາ ເຮົາຮູ້ແລ້ວວິທີການໃນການເກີປານີ້ ກໍບໍ່ແມ່ນເກີຢູ່ບ່ອນດຽວ, ເກີບ່ອນດຽວນີ້ປາບໍ່ໃຫຍ່. ເກີອ້ອມໜອງນີ້ ຫວ່ານອ້ອມໜອງນີ້ ປານີ້ໃຫຍ່ສະເໝີ. ເຮົາຮູ້ວິທີການບ່ອນຫັ້ນ. ເລີ່ມມາທຳມະຊາດເລື່ອງປານີ້ 6 ເດືອນ ເຂົ້າ 7 ເດືອນລະມີໄຂ່ໂລດ. ໝັ້ນກໍມີ ບໍ່ໝັ້ນກໍມີ. ລະຮູ້ບໍ່ນີ້ ເຮົາບໍ່ທັນໄດ້ຮອດ ບໍ່ໃຫ້ຮອດ 7 ເດືອນ 6 ເດືອນປາຍເຮົາຂາຍອອກໝົດ. ດຽວນີ້ຂາຍອອກໝົດ ໜອງນັ້ນໝົດແລ້ວ ໄດ້ມຸງ 4 ໂຕນປາຍ. ຍັງໜອງນີ້ຍັງກຳລັງຫາລ້ຽງນີ້ ຍັງນ້ອຍ ປາຍັງນ້ອຍ. ຂາຍອອກນີ້ບໍ່ໄດ້ກໍອອກເມືອງຫຼາ ເມືອງຮຸນ ເມືອງແບງ. ໂອ້ ເຮົາໄປສົ່ງຫຼືວ່າ? ເຮົາໄປສົ່ງ ເຮົາມີລົດໄປສົ່ງ. ແຕ່ລະປີກໍພໍມີຢູ່ມີກິນ ພໍລົບທຶນອອກກໍໄດ້ກຳໄລມຸງ 40-50 ລ້ານນີ້ຕໍ່ປີ ກຳໄລມັນນະ. ຈາກໝາກຜົນຂອງການຈັດຕັ້ງປະຕິບັດ ເຮັດແທ້ທຳຈິງຂອງຄອບຄົວລຸງຄຳສິງ ກໍຖືວ່າເປັນຄອບຄົວທີ່ສາມາດເປັນແບບຢ່າງທີ່ດີໃຫ້ແກ່ປະຊາຊົນພາຍໃນບ້ານ ໃນການສ້າງເສດຖະກິດຄອບຄົວດ້ວຍການລ້ຽງປາ. ອາຊີບຕົ້ນຕໍຢູ່ບ້ານໜອງຍາ ແມ່ນເຮັດນາ, ອາຊີບສຳຮອງ ແມ່ນລ້ຽງສັດ ເປັນຕົ້ນແລ້ວຄວາຍ ໝູ. ອາຊີບຫຼັກເປັນຄອບຄົວຕົວແບບ ກໍຄືຄອບຄົວລຸງຄຳສິງ ເປັນຜູ້ລ້ຽງປາ ເພາະວ່າໃນປີໜຶ່ງນີ້ລາວຂາຍກໍໄດ້ຫຼາຍໂຕນເຕີບ ເປັນມູນຄ່າກໍຕັ້ງເປັນຮ້ອຍພຸ້ນນະ ທັງທຶນທັງມູນຄ່ານະ. ອັນນີ້ໃນນາມຂ້າພະເຈົ້າກໍເປັນອຳນາດການປົກຄອງ ຜ່ານມາກໍໄດ້ຫຼາຍສະໄໝ ກໍດີອົກດີໃຈນຳພັກນຳລັດ ທີ່ໄດ້ມາອຸ້ມຊູຢູ່ໜູນກ່ຽວກັບເລື່ອງບັນຫາເກັບກຳຂໍ້ມູນ ແລ້ວກໍມາສຳພາດ. ອັນນີ້ໃນນາມຂ້າພະເຈົ້າກໍຢາກໃຫ້ປະຊາຊົນຢູ່ພາຍໃນບ້ານ ປູກນາແລ້ວກໍຍັງມີການລ້ຽງສັດ ສັດນ້ອຍ ສັດໃຫຍ່ ເພີ່ມລາຍໄດ້ເສດຖະກິດຄອບຄົວ ເພື່ອຫຼຸດພົ້ນຈາກຄວາມທຸກຍາກ ຕາມທິດທາງແຜນການຂອງພັກລັດ ຂອງລັດຖະບານ ຫຼື ແຂວງກັບເມືອງວາງອອກ. ອັນນີ້ນຳຂ້າພະເຈົ້າສ່ວນໂຕກໍຂອບອົກຂອບໃຈນຳພັກລັດຂັ້ນເທິງທີ່ມີທິດທາງແຜນການ ໄດ້ອຸ້ມຊູຢູ່ໜູນໃຫ້ແກ່ບ້ານ ໃຫ້ມັນຫຼຸດພົ້ນຈາກຄວາມທຸກຍາກ. ອັນນີ້ກໍຂໍຂອບໃຈ. ການສ້າງເສດຖະກິດຄອບຄົວ ຖ້າເຮົາມີຄວາມອົດທົນ ພະຍາຍາມຜ່ານຜ່າທຸກອຸປະສັກນານາປະການແລ້ວ ເຊື່ອແນ່ວ່າຈະມີຜົນສຳເລັດໃນພາຍໜ້າ. ເຊື່ອໝັ້ນຕໍ່ແນວທາງຂອງພັກລັດໃນການພັດທະນາເສດຖະກິດສັງຄົມ, ແນໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ໂດຍສະເພາະກໍແມ່ນການຫັນອາຊີບຈາກການລ້ຽງແບບທຳມະຊາດໃນເມື່ອກ່ອນ ໄປສູ່ການຜະລິດເປັນສິນຄ້າ, ນຳພາຄອບຄົວຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.